ຢູ່ແບບສະບາຍແລ້ວ ບໍ່ມີຄວາມກັງວົນທີ່ວ່ານ້ຳຈະຂຶ້ນມາຖ້ວມ. ອົດໃຈລໍ ບໍ່ດົນກໍຈະໄດ້ທ່ຽວທາງດີແລ້ວ. ປູ ແຕ່ວ່າມາສຸດນີ້ ມື້ນີ້ເປັນວັນທີ 23 ເດືອນ 6 2026 ກໍຖືວ່າ ສະບາຍດີ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບສະຫວັນບັນນາ. ມື້ນີ້ຈະນຳພາ FC ທາງພາຍໃນ ແລະ ຕ່າງປະເທດໄປຮັບຊົມອັບເດດຄູກັນນ້ຳນີ້ ຢູ່ທາງເຂດເມືອງສີສັດຕະນາກ ແລະ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ຕອນນີ້ຂ້າພະເຈົ້າຢູ່ບ້ານໂພນສະຫວ່າງ ທີ່ຂຶ້ນກັບເມືອງສີສັດຕະນາກ ນະຄອນຫຼວງວຽງຈັນ ແລະ ຕໍ່ໄປກໍຈະເປັນບ້ານທ່ານາ ບໍ່ໂອ ຮອດບ້ານພ້າວພຸ້ນແຫຼະ ຈົນລົງໄປຮອດແຖວສົມໂຮງແກ້ງຍາງ. ຈະມາອັບເດດໂຄງການກໍ່ສ້າງຄູກັນນ້ຳເຂດນີ້ໃຫ້ທ່ານຜູ້ຊົມໄດ້ຮັບຊົມ. ຕອນນີ້ຂ້າພະເຈົ້າມາຢູ່ຈຸດນີ້ນີ້ ສັງເກດເບິ່ງຄູກັນນ້ຳໃນຂອບເຂດບ້ານໂພນສະຫວ່າງນີ້ ກໍຄືວ່າສຳເລັດເປັນທີ່ຮຽບຮ້ອຍ. ກໍຖືວ່າຍັງມີກົນຈັກຂອງເພິ່ນນີ້ຈອດຢູ່ໃນນີ້. ກໍຖືວ່າໃນເມື່ອກ່ອນຂ້າພະເຈົ້າກໍ 1 ເດືອນແລ້ວບໍ່ໄດ້ມາ. ຈະພາທ່ານຜູ້ຊົມຂີ່ລົດໄປລຸມຈົນຮອດບ້ານຫາດດອກແກ້ວ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ຄືໃນຈຸດນີ້ນີ້ ໃນເມື່ອກ່ອນນ້ຳຖ້ວມເດ້ ນ້ຳຖ້ວມ ທາງນັ້ນເພິ່ນກໍໄດ້ເຮັດ ເກີດມີໂຄງການນີ້ເຮັດຄູກັນນ້ຳ ແລະ ທາງນັ້ນກໍເປັນທາງກັນເຂື່ອນພ້ອມນີ້. ຈະເປັນປູກະໂຫຼແບບ ປູຕົວໜອນແບບແປດຫຼ່ຽມ ທີ່ວ່າເປັນແບບກັນເຈື່ອນນັ້ນເອງ. ນອກຈາກນັ້ນແລ້ວກໍຈະເປັນ ເບື້ອງນັ້ນກໍຈະເປັນບັກທີ່ວ່າຂົນເຄື່ອງໜັກທີ່ຢູ່ໃນນ້ຳຂອງ. ຖືວ່າໃນຍາມຫົວແລງມື້ນີ້ກໍພາຍຫຼັງເລີກວຽກເລີກງານ ຕອນນີ້ກໍເວລາ 17 ໂມງ 35 ນາທີ ຂອງວັນທີ 23 ເດືອນ 6 ປີ 2026. ໄປ ລົງໄປລຸ່ມ ຄ່ອຍເບິ່ງຄ່ອຍຊົມວ່າຈະເປັນແບບໃດ ວ່າເພິ່ນມີການປູຢາງຮອດບ້ານ ອັນນ່າ ຫາດດອກແກ້ວບໍ່ຫຼືບໍ່. ກໍຖືວ່າຈະມາອັບເດດໃໝ່ລ່າສຸດໃຫ້ FC ໄດ້ຮັບຊົມພ້ອມໆກັນ. ກໍຖືວ່າໃນເມື່ອກ່ອນຂອບເຂດນີ້ ປະຊາຊົນຢູ່ເຂດນີ້ກໍມີຄວາມສ່ຽງຢ້ານນ້ຳຖ້ວມຢູ່ນີ້. ໃນຝັ່ງເບື້ອງກົງກັນຂ້າມກໍເປັນປະເທດເພື່ອນບ້ານ ຄືວ່າແຂວງໜອງຄາຍ. ເພິ່ນກໍເຮັດກັນເກືອດຄືກັນ. ໄປ ສືບຕໍ່ ຄ່ອຍເດີນ ຄ່ອຍຊົມ ຄ່ອຍເບິ່ງ. ທີ່ຈິງແລ້ວໃນຍາມຄ້າຍຄ່ຳລົງແລງ ຫົວແລງ ຈະມີ ອັນນ່າ ຜູ້ຄົນມາຊົມຫຼາຍ. ຕອນນີ້ຄົນບໍ່ມາກໍຍ້ອນວ່າຮ້ອນເດ້. ນີ້ກໍຍັງມີລົດບໍລິສັດທີ່ຮັບເໝົາກໍ່ສ້າງເຂດນີ້ກໍຍັງຈອດ. ນີ້ກໍຖືວ່າໃນໂຊນນີ້ເພິ່ນກໍໄດ້ປູຢາງສຳເລັດຮຽບຮ້ອຍ. ສັງເກດເບິ່ງຄວາມສູງຈາກຄູກັນນ້ຳທຽບໃສ່ລະດັບດິນເກົ່າຂອງບ້ານປະຊາຊົນຫັ້ນກໍເກືອບ 3 ແມັດ. ເບິ່ງໃນສາຍຕານີ້ເກືອບລະດັບ 3 ແມັດ. ຖືວ່າຂອບເຂດນີ້ນີ້ ຕໍ່ໄປນີ້ກໍບໍ່ມີຄວາມຢ້ານປານໃດ ແລະກໍບໍ່ຢ້ານວ່ານ້ຳຈະຖ້ວມ ຖ້າບໍ່ເກີດເຫດສຸດວິໄສແທ້ໆ. ເປັນຫຍັງຈັ່ງວ່າຄົນບໍ່ຫຼາຍ? ອາກາດຮ້ອນເດີ. ພຸ້ນ ຄ້າຍຄ່ຳຍາມແລງກໍຊ່ວງມືດໆ ສະຫຼວຍສະຫຼາຍພຸ້ນແຫຼະ ກໍຈຶ່ງຈະມີຜູ້ຄົນມາຍ່າງມາອອກກຳລັງກາຍແຫ່ງນີ້. ນີ້ ຕອນນີ້ກໍເລີ່ມມີຜູ້ຄົນມາເຊັ່ນກັນ ແຕ່ກໍບໍ່ທັນຫຼາຍ. ໃນຈຸດບໍລິເວນດັ່ງກ່າວນີ້ ໃນຕອນທີ່ແລ້ວກໍຂ້າພະເຈົ້າກໍໄດ້ມາອັບເດດເທື່ອໜຶ່ງລະ. ຕອນນັ້ນເພິ່ນກໍຍັງຢູ່ໃນຊ່ວງປູຢາງກັນຊຶມ ແລະກໍຍັງບໍ່ທັນໄດ້ລົງຢາງແບບຊີ້ ກໍບໍ່ໄດ້ມາຈຸດນີ້. ກໍມື້ນີ້ກໍເປັນວັນທີ 23 ເດືອນ 6 ປີ 2026 ກໍເລີຍວ່າທີມງານຊ່ອງສະຫວັນບັນນາກໍໄດ້ເອົາພາບມາໃຫ້ທ່ານຜູ້ຊົມໄດ້ຮັບຊົມ. ນີ້ກໍຖືວ່າມາໄດ້ສະບາຍ ຖືວ່າເສັ້ນທາງນີ້ກວ້າງນະ ລົດສາມາດແລ່ນສວນໄດ້ ແຕ່ເພິ່ນຈະບໍ່ອະນຸຍາດໃຫ້ລົດໃຫຍ່ທ່ຽວ. ກໍຕິດຕາມຕອນຕໍ່ໄປ ເພິ່ນຈະໃຫ້ທ່ຽວບໍ່ຫຼືບໍ່ ຫຼືວ່າກໍຕິດຕາມຕອນຕໍ່ໄປນັ້ນເອງ. ຖ້າວ່າລົດໃຫຍ່ທ່ຽວ ລົດໜັກເກີນ ລົດໜັກກິດທ່ຽວຫຼາຍ ກໍຈະເຮັດໃຫ້ທາງນີ້ມັນເພໄວນະ ເພາະວ່າເພິ່ນເຮັດການອອກແບບຮອງຮັບເປັນຄູກັນນະ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປ. ກໍຖືວ່າໃນເບື້ອງນີ້ນີ້ ສັງເກດເບິ່ງທີ່ເພິ່ນໄດ້ປູໜອນແປດຫຼ່ຽມ ກໍມີຂັ້ນໄດຂຶ້ນລົງເປັນຈຸດເປັນບ່ອນ ເພື່ອຈະໄດ້ຂຶ້ນງ່າຍລົງງ່າຍ ໂດຍສະເພາະແມ່ນຜູ້ຄົນຫາປາ ຫຼືວ່າຢູ່ໃນແຄມຂອງນີ້ ສັງເກດເປັນຈຸດເປັນຈຸດ ກໍຊິມີປະມານ 100 ແມັດຕໍ່ຈຸດນີ້ແຫຼະ ຕາມເບິ່ງຄາດຄະເນ ຊິແມ່ນ 100 ແມັດຕໍ່ຈຸດ ຫຼືວ່າ 150 ປະມານນີ້. ທາງນີ້ກໍຈະເປັນໝູ່ບ້ານ ຂອບເຂດນີ້ຍັງຈະເປັນບ້ານ ອັນນ່າ ໂພນສະຫວ່າງ ປະມານ ໂພນສະຫວ່າງໄປແລ້ວກໍຈະເປັນທ່ານາເດ້ ອໍ ຕໍ່ໄປຈະເປັນທ່ານາ ບໍ່ໂອ ບ້ານພ້າວ ລົງຮອດສົມໂຮງ ບໍ່ແກ້ງຍາງ ທີ່ຂຶ້ນກັບເມືອງຫາດຊາຍຟອງ ນະຄອນຫຼວງວຽງຈັນເດ້. ບໍ່ ແຕ່ລະຈຸດເພິ່ນກໍເຮັດຂັ້ນໄດແບບຊີ້ ເຊິ່ງວ່າເຮັດໃຫ້ຂຶ້ນລົງໄປລຸ່ມພຸ້ນ ໄປຫາເຮືອ ໂດຍສະເພາະແມ່ນຜູ້ຫາປາຫັ້ນແຫຼະ ຂຶ້ນງ່າຍ. ແຕ່ວ່າລົງອັນນີ້ໄດ້ບໍ່? ມັນກໍໄດ້ ແຕ່ວ່າກໍເພິ່ນເຮັດເປັນຂັ້ນໄດລົງຈະສະບາຍກວ່າ. ໂອ້ ສວຍງາມ ມາສຸດນີ້ຖືວ່າສຳເລັດເປັນທີ່ຮຽບຮ້ອຍແລ້ວເດີ ໃນຂອບເຂດບ້ານໂພນສະຫວ່າງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ແລະ ມາຮອດຂອບເຂດບ້ານທ່ານາ ກໍຖືວ່າສຳເລັດລະ ກະປູຢາງ. ສັງເກດເບິ່ງເຮືອນຂອງພໍ່ແມ່ປະຊາຊົນໃນເມື່ອກ່ອນ ໃນຊ່ວງທີ່ນ້ຳຖ້ວມຫັ້ນນະ ເຂດນີ້ກໍນ້ຳຖ້ວມຈົນຮອດຫຼັງບ້ານພຸ້ນນະ ຈົນໃຫ້ຮອດທາງພຸ້ນ ໃນປີ 2008 ໂດຍສະເພາະນ້ຳຖ້ວມສູງ. ອາກາດແດດຍັງຮ້ອນ ກໍເລີຍວ່າເຮັດໃຫ້ບໍ່ມີຜູ້ຄົນມາຫຼາຍພໍສົມຄວນ. ພຸ້ນແຫຼະ ສີແລງໆ ມືດໆ ຈະມີຜູ້ຄົນເຕັມ ນີ້ ມາຍ່າງມາແລ່ນອອກກຳລັງກາຍ. ໄປ ເດີນທາງຕໍ່ໄປບັດນີ້. ຈະເລາະຈົນຮອດສຸດເລີຍ ຈະບໍ່ໄດ້ມີການຕັດ ແລະ ຈະບໍ່ມີການຕໍ່ ຈະພາ FC ເບິ່ງຈົນສຸດແບບສົດໆ ໃນນີ້ວ່າຈະມີຈຸດໃດທີ່ເພິ່ນຍັງບໍ່ທັນໄດ້ເຮັດສຳເລັດ. ກໍຄິດວ່າບັນດາເຮືອນພໍ່ແມ່ປະຊາຊົນທີ່ເຮັດຫ້າງຮ້ານ ຫຼືວ່າຮ້ານອາຫານຕ່າງໆ ຢູ່ໃນຈຸດນີ້ ກໍຖືວ່າຢູ່ແບບສະບາຍລະ ບໍ່ມີຄວາມກັງວົນທີ່ວ່ານ້ຳຈະຂຶ້ນມາຖ້ວມ. ທີ່ຈິງແລ້ວໃນຂອບເຂດເມືອງຫາດຊາຍຟອງນີ້ ທີ່ນ້ຳຖ້ວມຫຼາຍທີ່ສຸດແມ່ນແຖວຂອບເຂດຫາດກັນຊາ ຫາດດອກແກ້ວ ຖິ່ນເພຍ ກໍຈົນມີບົດເພງຫັ້ນແຫຼະ ນ້ຳຖ້ວມຖິ່ນເພຍຊີ້ ຄ່ອນຂ້າງເກືອບທຸກປີລະ ຝົນຕົກຫຼາຍ ນ້ຳຖ້ວມ. ກໍຖືວ່າເຫັນບາງຈຸດທາງເບື້ອງຫຼັງ ທ່ານຜູ້ຊົມເຫັນບໍ່? ກໍຈະມີເປັນດິນວ່າງເປັນຈຸດ ເພິ່ນກໍໄດ້ປູກຕົ້ນໄມ້ໃສ່ນະ ອາດຈະເປັນຕົ້ນອັນນະ ຄ້າຍໆຕົ້ນໄມ້ດູ່ ເພິ່ນປູກໃສ່ຈຸດ ຄ່ອຍຊົມຄ່ອຍເບິ່ງ. ມາຍາມຫົວແລງເດີ ຈຶ່ງຈະມີຄົນມາຍ່າງຫຼາຍເດີ. ອັນນີ້ຖືວ່າອາກາດຍັງຮ້ອນ ກໍເລີຍວ່າບໍ່ມີຜູ້ຄົນເຂົ້າມາ. ໂອ້ ສວຍງາມແທ້ໆ ບາດນີ້. ຖືວ່ານ້ຳຂອງນີ້ກໍຂຶ້ນຕື່ມເກືອບ 2 ແມັດ ມາສັງເກດເບິ່ງແລ້ວ ໃນເມື່ອກ່ອນຢູ່ລຸ່ມພຸ້ນອີກ. ນີ້ ຕອນນີ້ມັນສັງເກດລະດັບນ້ຳຂຶ້ນຈົນເກືອບທຽບຈຸດທີ່ວ່າເພິ່ນເຮັດອັນນ່າ ເອົາຫີນມາກໍ່ມາປູຢູ່ໃນເຂດນັ້ນຈົນຈຸພັກທີໜຶ່ງແລ້ວ. ກໍຖືວ່ານ້ຳຂອງນີ້ຂຶ້ນ. ກໍໂດຍລວມແລ້ວເຮືອນພໍ່ແມ່ປະຊາຊົນທີ່ຢູ່ຕາມແຄມນ້ຳຂອງເຂດນີ້ ກໍຈະອອກໄປທາງເບື້ອງນັ້ນພຸ້ນເລີຍ ໄປທາງຖະໜົນພຸ້ນແຫຼະ ຖະໜົນຫຼັກຂອງເມືອງ. ສ່ວນຫຼາຍຂຶ້ນມາທາງນີ້ໜ້າຈະຂຶ້ນບໍ່ໄດ້ ຈະຂຶ້ນເປັນໄດ້ແຕ່ທາງດຽວ ທາງອອກທາງຂຶ້ນ ຈະເປັນບາງຈຸດ. ໄປເບິ່ງຕໍ່ໄປວ່າຈະເປັນແບບໃດ. ນີ້ຕອນທີ່ແລ້ວຂ້າພະເຈົ້າເລີ່ມຈາກນີ້ໄປນີ້ ເລີ່ມຈາກນີ້ໄປ ເພາະວ່າທາງເບື້ອງຫຼັງທີ່ຜ່ານມາຫັ້ນເພິ່ນປູຢາງກັນຊຶມເດ້ ກໍບໍ່ໄດ້ໄປ. ນີ້ຕອນນີ້ໄປຍັງບໍ່ທັນໄດ້ປູຢາງ ກໍຖືວ່າເພິ່ນໄດ້ປູອັນນ່າ ຊັນເບສຄອດສຳເລັດເປັນທີ່ຮຽບຮ້ອຍ. ກໍມີພຽງແຕ່ຈະສີດຢາງກັນຊຶມ ແລ້ວກໍປູຢາງຊັ້ນໜຶ່ງ ຊັ້ນສອງ ກໍຖືວ່າເປັນການສຳເລັດເສັດສິ້ນໃນອັນນ່າ ຄູກັນນ້ຳແຫ່ງນີ້. ນີ້ກໍຈະເປັນ ມາຮອດເຂດນີ້ກໍຈະເປັນບ້ານທ່ານາ ທີ່ເຫັນຫັ້ນກໍເປັນວັດບ້ານທ່ານາ ທີ່ຂຶ້ນກັບເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ຈຸດນີ້ກໍຈະເປັນຈຸດທາງອອກໜຶ່ງຈຸດນີ້ ກໍຖືວ່າເພິ່ນຕ້ອງເຮັດເປັນທາງອອກແຫຼະ ຈຸດນີ້ເປັນຈຸດເປັນບ່ອນ. ອີກບໍ່ດົນເພິ່ນກໍຈະໄປປູຢາງ ຕິດຕາມຕອນຕໍ່ໄປທ່ານຜູ້ຊົມ. ກໍຖືວ່າໃນສັງເກດເບິ່ງຈຸດເພິ່ນເຮັດນີ້ກໍສວຍງາມ ເຮັດໂຄ້ງໄປຕາມສະພາບໂຄ້ງຂອງອັນນ່າ ຝັ່ງແມ່ນ້ຳຂອງ. ສັງເກດເຫັນໂຄ້ງແບບນີ້ສວຍງາມ ເປັນໂຄ້ງໄປຕາມນີ້ເລີຍ. ໂດຍລວມກໍຖືວ່າເປັນການສຳເລັດເສັດສິ້ນໃນການປູໜອນແປດຫຼ່ຽມ ໂຕວ່າໂຕເກາະຍຶດກັນເຈື່ອນ ຖືວ່າເປັນສຳເລັດໃນຊ່ວງນີ້. ຕອນນີ້ກໍໄດ້ມາຮອດຂອບເຂດບ້ານທ່ານາ ທີ່ຂຶ້ນກັບເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ໂດຍທີ່ວ່າກໍມີສ່ວນດິນທີ່ເຫຼືອອອກຈາກຮົ້ວຂອງພໍ່ແມ່ປະຊາຊົນຫັ້ນ ກໍຈະເປັນດິນຂອງເບື້ອງແຄມນ້ຳຂອງ ເພິ່ນກໍໄດ້ເອົາຕົ້ນໄມ້ມາປູກໃສ່. ກໍຖືວ່າອີກໜຶ່ງບັນຍາກາດທີ່ທີມງານຊ່ອງຢູທູບສະຫວັດບັນນາກໍໄດ້ມາອັບເດດ ແລະກໍວ່າເອົາພາບບັນຍາກາດມາໃຫ້ທ່ານຜູ້ຊົມໄດ້ຮັບຊົມເດ້. ກໍເລີຍເລີ່ມມີຜູ້ຄົນມາຍ່າງມາແລ່ນມາອອກກຳລັງກາຍລະ ໃນຍາມຮອດແລງ ກໍສັງເກດ ອາກາດຊິເຢັນໆ ກໍໄດ້ມີຜູ້ຄົນອອກມາ, ອາກາດຍັງຮ້ອນຢູ່ກໍບໍ່ໄດ້ອອກມາ. ເຫຼື້ອມຕາສ່ອງໃສ່ຕາເວັນ ຈຸດນັ້ນກໍຈະເປັນເຮືອຫາປາຂອງຊາວປະມົງ. ບໍ່ແມ່ນເຖິງຂັ້ນວ່າຊາວປະມົງດອກ ຊາວຫາປາ. ຖ້າວ່າເປັນປະມົງແທ້ ຕ້ອງເປັນຫາປາລະດັບໃຫຍ່ແບບມືອາຊີບສະເພາະ ຈະເປັນເຮືອບັກໃຫຍ່ ຈະເອີ້ນວ່າຊາວປະມົງ. ພຸ້ນ ຍ້ອນກັບໄປທາງເບື້ອງຫຼັງພຸ້ນ ຈົນຮອດພຸ້ນ ບ້ານໄຊສະຖານ ອອກໄປຮອດບ້ານໂຄກນິນ ສວນມອນ ຈົນຮອດພັນໝັ້ນ ກໍຖືວ່າເປັນການສຳເລັດເສັດສິ້ນໃນໂຊນເບື້ອງແສນຈອມແຈ້ງ ເພິ່ນສຳເລັດແລ້ວເດ້ທ່ານຜູ້ຊົມ. ສຳເລັດສ່ວນໃຫຍ່ ມີພຽງແຕ່ການຕົບແຕ່ງເລັກໆນ້ອຍໆ ກໍຖືວ່າສຳເລັດໝົດແລ້ວ ຈົນຮອດພຸ້ນໂຮງແຮມດວງຈັນ. ໄປສືບຕໍ່ບາດນີ້. ຄ່ອຍໄປຄ່ອຍເບິ່ງຄ່ອຍຊົມນີ້. ຈຸດນີ້ນີ້ເພິ່ນກໍໄດ້ໂລ່ອັດແໜ້ນ ເບິ່ງນີ້ຍັງໃໝ່ໆໝາດໆ ສັງເກດເບິ່ງນີ້ຍັງໃໝ່ໆໝາດໆ ເພິ່ນກໍໄດ້ໂລ່ອັດແໜ້ນ. ອາກາດກໍຖືວ່າ ກໍໄດ້ມາຫຼາຍອອກກຳລັງກາຍ. ນີ້ກໍຈະເປັນວັດ ກໍຖືວ່າທາງເບື້ອງຫຼັງນີ້ກໍຈະເປັນເສດສ່ວນດິນທີ່ເຫຼືອອອກຈາກກຳແພງມາ ກໍຈະເປັນດິນແຄມນ້ຳຂອງ ແຄມນ້ຳຂອງ. ໃນທາງເບື້ອງນີ້ທ່ານຜູ້ຊົມ ກໍເພິ່ນເຮັດອັນນັ້ນໃນ ຮ່ອງລະບາຍນ້ຳເດ້. ທາງເບື້ອງຫຼັງນີ້ຊິເປັນຄອງລະບາຍນ້ຳນີ້ ເປັນຄອງລະບາຍນ້ຳ ແຕ່ເພິ່ນປອກລົງໃສ່ນ້ຳຂອງ ກໍຖືວ່າເຮັດໃຫ້ບໍ່ໃຫ້ນ້ຳຂັງຢູ່ໃນນີ້. ເປັນບ້ານເຮືອນຂອງພໍ່ແມ່ປະຊາຊົນ ຄືສູງກວ່າລະດັບດິນເກົ່າເກືອບ 3 ແມັດ. ໂອ້ ຖືວ່າມີຄວາມໄວ້ວາງໃຈ ແລະ ບໍ່ຢ້ານນ້ຳຖ້ວມລະ ໃນປີ 2026 ເປັນຕົ້ນໄປ. ໂອ້ ບາງຈຸດກໍຖືວ່າຍັງບໍ່ທັນສຳເລັດ ມັນກໍໄດ້ມີການກໍ່ການເທຢູ່ເຊັ່ນກັນ. ມາເບິ່ງຈຸດນີ້ກໍຖືວ່າຍັງບໍ່ທັນສຳເລັດ ເພິ່ນກໍເລີຍຍັງມີການເຂົ້າແບບ. ໂອ້ ຫາກໍເທມື້ກີ້ນີ້ຕົວະ ພຸ້ນ ຍັງມີຊ່າງເພິ່ນ ພຸ້ນ ເຮັດຂັ້ນໄດ ເຮັດຂັ້ນໄດລົງໄປລຸ່ມ ໄປຫານ້ຳຂອງໃນຈຸດນີ້. ປິດບາງຈຸດໃນຂອບເຂດບ້ານອັນນາ ທະນາຕໍ່ໃສ່ບໍ່ໂອ ຕໍ່ໄປກໍຈະຮອດຂອບເຂດບໍ່ໂອ. ໄປເດີນທາງຕໍ່ໄປ. ໃນຊຸດກ່ອນຫັ້ນມາຍັງບໍ່ໄດ້ເດ້ ຈຸດນີ້ຍັງເປັນເມລັດເປດປາດຢູ່. ກໍຖືວ່າເພິ່ນກໍຢູ່ໃນຊ່ວງກຳລັງທີ່ວ່າປັບດິນ. ກໍຈະໄດ້ເດີນທາງຕໍ່. ໂຊນນີ້ກໍໃສ່ອັນນາ ໂອ້ ເປັນເຮືອ ເປັນເຮືອ ເປັນຈຸດເປັນໝ່ອງ ເປັນເຮືອຫາປາຂອງພໍ່ແມ່ປະຊາຊົນຢູ່ນີ້ ເປັນຈຸດເປັນໝ່ອງ. ເຂົາເຈົ້າກໍຈະນອນຢູ່ນີ້ ບາງຄົນອາດຈະນອນຢູ່ນີ້ ເພາະວ່າມີເຫັນບ່ອນຢູ່ບ່ອນນອນຢູ່. ກໍຖືວ່າໄດ້ບໍ່ໄດ້ກໍມາຖາມເພິ່ນເອງ. ກໍຊ່ອງສະຫວັນບັນນາກໍເປັນແຕ່ພຽງອັບເດດ ຫຼືວ່າເອົາສະພາບພາບແບບນີ້ໃຫ້ທ່ານຜູ້ຊົມໄດ້ຮັບຊົມ. ຄືວ່າຍັງ ໂດຍລວມແລ້ວກໍຈະເປັນອັນນາ ທີ່ຍັງບໍ່ທັນສຳເລັດນັ້ນກໍຄືຄັນໄດ ທ່ານຜູ້ຊົມ. ສ່ວນປູນອນຫັ້ນຖືວ່າສຳເລັດເປັນສ່ວນໃຫຍ່ ຍັງເຫຼືອແຕ່ຄັນໄດບາງຈຸດທີ່ເພິ່ນຈະເຮັດເປັນຄັນໄດລົງໄປລຸ່ມ ຢູ່ໃນຊ່ວງກໍ່ສ້າງ. ຜູ້ຮັບເໝົາກໍຍັງຖືວ່າເລັ່ງລົງມືລຸຍກັນຢູ່. ນີ້ເປັນຜູ້ຮັບເໝົາທີ່ເພິ່ນກໍຍັງກໍ່ສ້າງຢູ່ໃນຈຸດນີ້. ກໍຖືວ່າຢູ່ໃນຊ່ວງທີ່ຍັງປູນອນເປັນບາງຈຸດບາງຊ່ວງບາງບ່ອນທີ່ເຫັນສັງເກດ. ມາສຸດກ່ອນ ຖືວ່າຈຸດນີ້ຍັງບໍ່ທັນໄດ້ກໍ່ສ້າງ ກະຖືວ່າມີ ເພິ່ນກະໄດ້ມີການປັບດິນທາງເບື້ອງຫຼັງ. ບັດນີ້ຈະເດີນທາງລົງໄປລຸ່ມພຸ້ນບາດນີ້. ຕອນນີ້ກໍໄດ້ເດີນທາງມາກາຍແບບຂອບເຂດບ້ານທະນາ ກໍຈະຮອດບໍ່ໂອ ແມ່ນບໍ່? ຖ້າເວົ້າຜິດຕ້ອງຂໍໂທດຂໍອະໄພເດີ. ນີ້ເພິ່ນກໍໄດ້ລົງຊັ້ນເປັນເບສຄອດເປັນທີ່ຮຽບຮ້ອຍ. ນີ້ກໍມີພຽງແຕ່ເກຣດປັບອອກມາ ແລ້ວກໍໄດ້ດູຊັ້ນໜ້າທາງຫັ້ນແຫຼະ. ແຕ່ວ່າມາຍາມຫົວແລງນີ້ກໍໂອເຄຢູ່ພີ່ນ້ອງ ເພາະວ່າເພິ່ນກໍໄດ້ຢຸດ ຫຼືວ່າໂຈະ ຫຼືວ່າເຊົາພັກວຽກໃນຍາມຫົວແລງ ກໍເລີຍມາໄດ້. ຖ້າວ່າເປັນຍາມຕອນບ່າຍຕອນສວຍ ເຮົາກໍບໍ່ມາ ເພາະວ່າເພິ່ນຢູ່ໃນຊ່ວງກໍ່ສ້າງເດ້ ກໍເລີຍວ່າບໍ່ໄດ້ມາລົບກວນເພິ່ນ. ຄ່ອຍເບິ່ງຄ່ອຍຊົມ. ອໍ ໂດຍລວມຫຼັກໆແລ້ວກໍຖືວ່າເປັນການສຳເລັດປັບໂຕອັບເກຣດ ຫຼືວ່າຍົກລະດັບດິນຂຶ້ນ ກໍຖືວ່າຍັງເຫຼືອແຕ່ຊັ້ນທີ່ເພິ່ນກຳລັງເຮັດນີ້ ກໍຄືລົງເບສຄອດ ຫຼືວ່າຊັ້ນໜ້າທາງ. ນີ້ເພິ່ນກໍໄດ້ລົງໃນຂອບເຂດບ້ານບໍ່ໂອ ທີ່ຂຶ້ນກັບເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ທ່ານຜູ້ຊົມ. ໃນຝັ່ງປະເທດເພື່ອນບ້ານ ພີ່ນ້ອງເພິ່ນຈູດອີກ ໄຟໄໝ້ດອນ ແຕກຕົບຕັບ ຕົບຕັບ ຕົບຕັບຢູ່ພຸ້ນ ປູ້ນ. ນີ້ຈຸດນີ້ສັງເກດກໍຖືວ່າຍັງອີກໜ້ອຍດຽວ ກໍຈະສຳເລັດເປັນທີ່ຮຽບຮ້ອຍລະ. ອີກບໍ່ດົນ ຄິດວ່າອີກ 1 ອາທິດກໍຖືວ່າສຳເລັດກໍ່ສ້າງຈຸດນີ້. ກໍມີຜູ້ຄົນໄດ້ມາຍ່າງອອກກຳລັງກາຍລະ ເລີ່ມລະ ໃນຄ້າຍຄ່ຳແລງໆ. ພາຍຫຼັງກໍ່ສ້າງສຳເລັດນີ້ແລ້ວນີ້ ກໍຈະມີພໍ່ແມ່ປະຊາຊົນຜູ້ຄົນນະ ອາດຈະທ່ຽວທາງນີ້ນະ ໂດຍສະເພາະຈະເປັນລົດນ້ອຍ ລົດບັນທຸກໜັກ ໜ້າຈະບໍ່ໃຫ້ທ່ຽວທາງນີ້. ໂດຍສະເພາະແມ່ນປະຊາຊົນທີ່ອາໄສຢູ່ໃນຂອບເຂດບໍ່ໂອ ບ້ານສົມໂຮງ ແກ້ງຍາງ ຈົນຮອດພຸ້ນ ບ້ານຫາດດອກແກ້ວ ອາດຈະທ່ຽວທາງນີ້ ຖືວ່າສະດວກສະບາຍເດ້. ອອກທາງລຽບແຄມຂອງກໍໄປຊອດຢູ່ຂອບເຂດບ້ານໂພນສະຫວ່າງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ໄຟໄໝ້ປ່າດອນເບື້ອງຝັ່ງປະເທດເພື່ອນບ້ານ ທ່ານຜູ້ຊົມ. ພຸ້ນ ແຮງເລີຍ ຊິແມ່ນຄົນຈູດລະເບິ່ງ. ໃກ້ລະ ອີກບໍ່ດົນລະຈະສຳເລັດ. ກໍຖືວ່າໄວພໍສົມຄວນເດ້. ກໍ 1 ເດືອນຜ່ານມານີ້ ຂ້າພະເຈົ້າກໍໄດ້ມາຈຸດນີ້ ສຸດກ່ອນເປັນມະເລັດເປັດປາດ ຖືວ່າໄປບໍ່ໄດ້ລະຈຸດນີ້ນະ. ໄປເດີນທາງຕໍ່. ຖືວ່າທາງເບື້ອງຫຼັງນີ້ມາສຸດກ່ອນນະ ເພິ່ນກຳລັງເຮັດວາງເປັນຈຸດ ເປັນຈຸດທີ່ວ່າເຮັດຮ່ອງລະບາຍນ້ຳທາງເບື້ອງຫຼັງຄູກັນນ້ຳນີ້. ຖືວ່າຄູກັນນ້ຳສຳເລັດແລ້ວເດ້ ມີພຽງແຕ່ວ່າປັບລະດັບທາງໜ້າທາງນີ້ກໍຖືວ່າສຳເລັດແລ້ວ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເຊຍສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ມີການອັບເດດ ອັບເກຣດບັນຍາກາດຕ່າງໆ ມາໃຫ້ທ່ານຜູ້ຊົມໄດ້ຮັບຊົມ ເພື່ອໄດ້ຮັບຊາບຮັບຮູ້ທີ່ການເຄື່ອນໄຫວຢູ່ພາຍໃນເມືອງ ແລະ ກະທາງຕ່າງແຂວງ. ໄປສືບຕໍ່. ອົດໃຈລໍ ບໍ່ດົນກໍຈະໄດ້ທ່ຽວທາງດີແລ້ວ. ເມື່ອກ່ອນຈຸດນີ້ບໍ່ໄດ້ເປັນທາງເດ້ທ່ານຜູ້ຊົມ ເປັນແຄມນ້ຳຂອງ. ເພິ່ນມາເຮັດກັນເຈື່ອນ ແລ້ວເຮັດເປັນທາງໃໝ່ມາເລີຍ ແຕ່ວ່າບໍ່ມີທາງກ່ອນ ພຸ້ນ ທາງກ່ອນຢູ່ພຸ້ນ. ເຂດນີ້ໜ້າຈະແມ່ນບ້ານກາງບໍ່? ເວົ້າຜິດຂໍໂທດຂໍອະໄພເດີ ໃຜຮູ້ກໍສະແດງຄວາມຄິດເຫັນມາ. ທາງເບື້ອງຫຼັງບໍ່ເຫັນປ້າຍກໍເລີຍບໍ່ຈື່. ໄປເລື້ອຍໆ. ກົດໃສ່ເບັດໃສ່ໝໍ. ໂອ້ໂຫ ຖືວ່າສູງສົມຄວນ ສູງກວ່າລະດັບເປັນເຮືອນ. ນີ້ຈຸດນັ້ນ ຈຸດຊົມວິວຂອງເພິ່ນກໍເພິ່ນວ່າສູງນະ ເພິ່ນເຮັດຄູກັນນ້ຳ ເພິ່ນນີ້ກໍເລີຍສູງກວ່າຈຸດຊົມວິວຂອງເພິ່ນ. ກໍດີຫັ້ນແຫຼະ ປອດໄພຫັ້ນແຫຼະ ບໍ່ມີຄວາມກັງວົນທີ່ວ່ານ້ຳຈະຖ້ວມ. ໂອ້ ເດີນທາງຕໍ່ໄປ ຍັງມີຄົນ ຍັງມີອັນນ່າ ຜູ້ຮັບເໝົາຍັງກໍ່ສ້າງຢູ່. ກໍຖືວ່າຈຸດນີ້ກໍເປັນຈຸດໜຶ່ງທີ່ບ່ອນບໍລິສັດຮັບເໝົາຄູກັນນ້ຳ ເພິ່ນກໍພັກຢູ່ນີ້. ເຂດນີ້ກໍຈະເປັນເຂດບ້ານກາງ ອອກບ້ານກາງໄປກໍເປັນບ້ານແກ້ງຍາງ. ໂອ້ ມີຫຍັງຕຸ່ມ ຍ້ອມຝ້າຍ ຍ້ອມຝ້າຍ. ບ້ານກາງເດ້ ນີ້ ບ້ານກາງທີ່ຂຶ້ນກັບມະຫາເສດຖານະຄອນຫຼວງວຽງຈັນ. ບ້ານແກ້ງຍາງ ຂໍໂທດຂໍອະໄພ ບ້ານແກ້ງຍາງທີ່ຂຶ້ນກັບເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ນີ້ ຈຸດກ່ອນນີ້ກໍຖືວ່າເປັນມະເລັດເປັນປາດແລ້ວ ຈຸດນີ້ ເບິ່ງສັງເກດ ໂອ້ ສູງເດ້ ບ້ານແກ້ງຍາງ. ໃນສ່ວນໂຊນເບື້ອງລຸ່ມນີ້ ເພິ່ນກໍຈະໄດ້ປັບປູກຫຍ້າ ເຮັດເປັນແບບສວນສາທາລະນະ ກໍຜູ້ຄົນກໍໄດ້ມາຍ່າງຫຼິ້ນຫັ້ນແຫຼະ. ຈຸດນີ້ເພາະວ່າເປັນດິນຈຸດເດີ່ນ ເພິ່ນປັບສັງເກດຢູ່. ເຂດນີ້ກໍບ້ານແກ້ງຍາງ. ໂອ້ ກໍຖືວ່າຍັງບໍ່ທັນສຳເລັດ ຖືວ່າຍັງຫຼາຍເຕີບນະ ໂຊນພວກໝູ່ນີ້. ເພິ່ນກໍໄດ້ປັບຂຶ້ນສູງ. ໂອ້ ກໍທ່ານຜູ້ຊົມ ໃນເມື່ອກ່ອນໃຫ້ມາຈຸດນີ້ເພິ່ນຍັງລົງດິນຢູ່ ຖືວ່າຍັງລົງດິນຢູ່. ໃນປັດຈຸບັນວຽກນີ້ກໍຖືວ່າສຳເລັດເປັນທີ່ຮຽບຮ້ອຍ. ໃນສ່ວນເບື້ອງນີ້ນີ້ ເມື່ອກ່ອນຍັງບໍ່ທັນໄດ້ປູ ແຕ່ວ່າມາສຸດນີ້ ມື້ນີ້ເປັນວັນທີ 23 ເດືອນ 6 2026 ກໍຖືວ່າປູສຳເລັດເສັດສິ້ນເປັນທີ່ຮຽບຮ້ອຍ. ນີ້ສັງເກດເບິ່ງ ສຳເລັດໂດຍລວມ ຖືວ່ານ້ຳມາກໍບໍ່ຢ້ານແລ້ວແຫຼະ ເພາະຮອດລະດັບນີ້ລະ. ສັງເກດເບິ່ງຈຸດພຸ້ນ ເປັນອີກໜຶ່ງບັນຍາກາດທີ່ທີມງານຊ່ອງສະຫວັນບັນນາໄດ້ມາອັບເດດວຽກກໍ່ສ້າງຄູກັນນ້ຳຢູ່ໃນຂອບເຂດເມືອງສີສັດຕະນາກ ມາຮອດຂອບເຂດເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ນີ້ກໍຈະເປັນບ້ານແກ້ງຍາງ ບ້ານແກ້ງຍາງທີ່ຄືເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ຄິດວ່າອີກ 1 ເດືອນຂ້າງໜ້າ ປາຍໝົດເດືອນ 7 ນີ້ກໍຖືວ່າສຳເລັດແນ່ນອນ. ໄຟໄໝ້ດອນພີ່ນ້ອງ ແມ່ນຄົນຈູດ ໄໝ້ໃບຫຍ້າຂຽວໆຫັ້ນເດ້ ອາກາດມັນຮ້ອນເດ້ ແຕກຕົບຕັບຕົບຕັບຢູ່. ກໍເຄີຍມີປາກົດການໄຟໄໝ້ແບບຊີ້ ໂດຍສະເພາະແມ່ນຫາດດອນຈັນເກືອບ 2 ປີຊ້ອນເດ້ 2024 2025 ກໍໄໝ້ເຊັ່ນກັນ ໃນຍາມລະດູຝົນແບບຊີ້ແຫຼະ ອາກາດມັນຮ້ອນ ໃບຫຍ້າຂຽວກໍບໍ່ກ່ຽວ ໄຟໄໝ້ຄືເກົ່າ. ພຸ້ນເດັກນ້ອຍ ເອົາເດີນທາງຕໍ່ບາດນີ້. ຖືວ່າເປັນບ້ານຂອງພໍ່ແມ່ປະຊາຊົນທີ່ຢູ່ເຂດນີ້ກໍຖືວ່າໄວ້ວາງໃຈ ແລະ ອຸ່ນໃຈລະ ບໍ່ເກີດມີນ້ຳຖ້ວມລະ. ເດີນທາງຕໍ່. ກໍຖືວ່າສຳເລັດໄປ ໂດຍລວມກໍສຳເລັດໄປ ຈຳນວນຫຼາຍ. ໃນທາງເບື້ອງໜ້າຫັ້ນ ກະຖືວ່າເພິ່ນກໍໄດ້ມີການປູຊັ້ນເບສຄອດສຳເລັດເປັນທີ່ຮຽບຮ້ອຍ, ມີພຽງແຕ່ເກຣດໄດ້ລະດັບ ແລ້ວກໍປັບອັດແໜ້ນ. ນີ້ ໂອ້ ສຸດຍອດ ຖືວ່າກວ້າງ ກວ້າງເດ້ ເຮັດຄູກັນນ້ຳໄດ້ທາງພ້ອມ ຖືວ່າເຮັດໂຄງການໜຶ່ງໄດ້ສອງຢ່າງ ບໍ່ເປັນພຽງແຕ່ຄູກັນນ້ຳ ກໍຈະເປັນທາງພ້ອມ ເຮັດໃຫ້ພໍ່ແມ່ປະຊາຊົນໄດ້ຊົມໃຊ້ເປັນທາງແຫ່ງໃໝ່ ເສັ້ນໃໝ່ທີ່ຢູ່ເບື້ອງແຄມນ້ຳຂອງນີ້ເອງ. ແລ້ວກໍໄດ້ມີຜູ້ຄົນໄດ້ມາຍ່າງອອກກຳລັງກາຍ. ໂອ້ ເບື້ອງນີ້ກໍຈະເປັນສວນກະທັນ ເປັນສວນກະທັນ. ແມ່ນຈຸດນີ້ບໍ່? ຜູ້ຂ້າບໍ່ຈື່ຕອນນັ້ນ ຕອນສະໄໝຮຽນປີ 2003 ກໍເກືອບ 2002 24 ປີທີ່ແລ້ວກໍມາກິນກະທັນ ຊິແມ່ນຕົວນີ້ບໍ່? ບໍ່ຈື່ ມີສວນກະທັນ ສວນລະມຸດ ເປັນດິນປູກຝັງລ້ຽງສັດແທ້ໆ ຕົວນີ້ຈະເປັນປູກຕົ້ນພ້າວ ຕົ້ນປາມ ຕົ້ນອ້ອຍ ງາມ ເພາະວ່າເປັນດິນທີ່ວ່າປ່ຽນຕະຫຼອດ ເປັນດິນປ່ຽນຕະຫຼອດ ເພາະວ່າເປັນດິນນ້ຳຖ້ວມເດ້ ຕົວນີ້ດິນນ້ຳຖ້ວມເດ້. ພາຍຫຼັງທີ່ສຳເລັດຄູກັນນ້ຳນີ້ ນ້ຳຈະບໍ່ຖ້ວມອີກແລ້ວ ບາດນີ້ກໍມີແຕ່ຕິດຕາມຕອນຕໍ່ໄປ. ຂ້າພະເຈົ້າຈະມາອັບເດດໃນຊ່ວງມື້ຝົນຕົກ ຖ້ານ້ຳຂອງຂຶ້ນສູງໆ ກໍຈະມາເລາະມາເບິ່ງມາຊົມວ່າມັນຈະຂຶ້ນຮອດລະດັບໃດແທ້ ສູງສຸດຢູ່ໃນແຫ່ງນີ້. ກໍຖືວ່າເຫັນເປັນຈຸດເປັນຈຸດ ກຸ່ມເຮືອຫາປາ ນີ້ ຫາປາ ຊີວິດຕິດນ້ຳຂອງ ຫາປາຫາປູ. ກໍຖືວ່າໄດ້ມາໄດ້ເລີ່ມສະດວກຂຶ້ນຕື່ມ ເພິ່ນຫົດນ້ຳ ຟອກນ້ຳ ແລ້ວກໍໂລອັດໄລ່ລົມອອກ. ຫຼັງຈາກນັ້ນກໍຖືວ່າເປັນການຂັດເສັດສິ້ນປູຫີນ ແລ້ວກໍຈະຕິດສີດຢາງກັນຊຶມ ແລ້ວກໍປູຢາງຊັ້ນໜຶ່ງ ຊັ້ນສອງ. ນີ້ກໍຈະເປັນຈຸດພັກຂອງຜູ້ຮັບເໝົາກໍ່ສ້າງ. ເຂດນີ້ກໍຈະເປັນຂອບເຂດບ້ານແກ້ງປ່າຢ້າງ ທີ່ຂຶ້ນກັບເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ອອກໄປນີ້ຈະເປັນເສັ້ນທາງໄປພຸ້ນ ເບື້ອງທາງນອກນີ້ ອອກໄປກໍຈະໄປຊອດຂອບເຂດສາມແຍກບ້ານສົມຮົງ ບໍ່ໂອ ບ້ານສົມຮົງ ເຂດ 1 ບໍ່ໂອພຸ້ນເດ້. ເຂດນີ້ນ້ຳຖ້ວມໝົດນະພີ່ນ້ອງ ທ່ານຜູ້ຊົມ ເຂດນີ້ກໍນ້ຳຖ້ວມ ໃນຜ່ານມາ ແຕ່ມາປັດຈຸບັນນີ້ແນ່ນອນລະ ບໍ່ຖ້ວມແລ້ວ ຄູກັນນ້ຳສູງກວ່ານີ້. ເພິ່ນລົງຫີນລຽບຊັ້ນໜຶ່ງ. ກໍມີຜູ້ຄົນກຳລັງເດີນມາແຕ່ບ້ານ ຈະມາຊົມນີ້ແຫຼະ. ດຽວມາຍ່າງມາອອກກຳລັງກາຍພຸ້ນ ຍ່າງມາແຕ່ພຸ້ນ ໝູ່ບ້ານເພິ່ນຢູ່ພຸ້ນ ເຂດບ້ານທິດພຽງ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆ ມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປ ເປັນຈຸດເປັນຈຸດ. ຖືວ່າໃນຂອບເຂດບໍລິເວນນີ້ນີ້ ເພິ່ນກໍໄດ້ກໍ່ສ້າງປູນອນແປດຫຼ່ຽມ ຖືວ່າສຳເລັດພຸ້ນແຫຼະ ຕັ້ງແຕ່ຊ່ວງເດືອນ 4 ພຸ້ນນະ ຊ່ວງເດືອນ 4 ເດືອນ 5 ເດືອນ 4 ດຽວນີ້ກໍເດືອນ 6 ແລ້ວ. ເພິ່ນສຳເລັດແຕ່ດົນແລ້ວແຫຼະ ມີພຽງແຕ່ວ່າເພິ່ນກໍມາປັບລະດັບເຮັດໂຕໜ້າທາງນີ້. ສວຍງາມ. ກະອີກຈັກໜ້ອຍກໍຈະຮອດອັນນ່າ ນີ້ ບ້ານຫາດດອກແກ້ວ ກໍຈະເປັນສຸດຂອບເຂດບໍລິເວນທີ່ເພິ່ນເຮັດຄູກັນນ້ຳ ຈະໄປຕໍ່ໃສ່ຄູເກົ່າໃນຂອບເຂດບໍລິເວນບ້ານຫາດດອກແກ້ວ ຈະຮອດຫາດກັນຊາ ໄປທາງໂຕນັ້ນ. ໄດ້ເຫັນບໍ່ ເກດຜູ້ຊົມ ເສັ້ນທາງໂຕນັ້ນເປັນເສັ້ນທາງຄູກັນນ້ຳເກົ່າ ຈະໄປອອກໄປຊອດຢູ່ສາມແຍກສົມໂຮງ ເຂດ 1 ປະໂອ ໄປຊອດບ່ອນມີພ້າໃຫຍ່ໆ ຈະເປັນທາງເກົ່າແກ່ແຕ່ໃດມາ. ແຕ່ຂ້າພະເຈົ້າລົງມານະຄອນຫຼວງວຽງຈັນເກືອບ 27 ກວ່າປີແລ້ວ ເພາະວ່າທາງເສັ້ນນັ້ນ ຄູກັນນ້ຳຈຸດນັ້ນກໍໄດ້ເຫັນແຫຼະ ກະຊິແມ່ນເຮັດກໍ່ສ້າງໄດ້ຫຼາຍປີແລ້ວແຫຼະ ໃນຊ່ວງເຮັດຢູ່ຂອບເຂດສີຫອມບໍ ດອນຈັນປະມານນີ້ ຈະເປັນຄູ ອາດຈະເປັນການກໍ່ສ້າງຊ່ວງດຽວກັນນັ້ນເອງ. ແຕ່ວ່າຜູ້ເຮັດຄູນີ້ພຸ້ນແຫຼະ ນ້ຳກໍໄປຮອດເບື້ອງນັ້ນພຸ້ນແຫຼະ ຈຸຄູກັນນ້ຳ. ຖືວ່າຈຸດນີ້ເພິ່ນກໍ່ສ້າງສຳເລັດແລ້ວນີ້ ສຳຄັນສຸດແມ່ນເລື່ອງຄວາມສະອາດນີ້. ສັງເກດຄວາມມັກງ່າຍບຸກຄົນ ຖິ້ມຂີ້ເຫຍື້ອຊະຊາຍແລ້ວນີ້ ເປັນຖົງຢົກຖົງຢາງນີ້ ຖືວ່າຍັງບໍ່ທັນສຳເລັດເດ້ນີ້. ຖ້າວ່າເປັນສຳເລັດ ມີຜູ້ຄົນມາຫຼາຍກໍຈະຮົກກວ່ານີ້. ກໍສືບເນື່ອງເກີດມາຈາກນັ້ນແຫຼະ ເປັນບຸກຄົນທີ່ວ່າບໍ່ໄດ້ຮ່ວມແຮງຮ່ວມໃຈກັນອະນາໄມເດ້ ກິນແລ້ວຖິ້ມພ້ອມເລີຍ. ໂອ້ ຍາກ ຍາກ ຍາກ. ສ່ຳນີ້ ຊ່ວງນີ້ແລ້ວດົນແລ້ວແຫຼະ ຕັ້ງແຕ່ເດືອນ 3 ຊ່ວງເດືອນ 3 2026 ຕົ້ນໄມ້ກໍ ຕົ້ນຫຍ້າປົກຂຶ້ນໝົດເລີຍ. ສັງເກດຂີ້ເຫຍື້ອເລີ່ມມີແລ້ວ. ໂອ້ ຮອດຍາມຄ້າຍຄ່ຳລົງແລງ ກໍເລີ່ມມີຜູ້ຄົນໄດ້ອອກມານັ່ງມາຊົມມາເບິ່ງ ອາກາດເຢັນໆ ຄືຕອນເລີ່ມຕົ້ນວິດີໂອໃນຂອບເຂດບ້ານໂພນສະຫວ່າງມາຮັດຖະນາ ຫັ້ນກໍຖືວ່າຄົນຍັງບໍ່ທັນມາ ອາກາດມັນຍັງຮ້ອນ. ອີກໜຶ່ງບັນຍາກາດທີ່ມາອັບເດດຄູກັນນ້ຳໃນຂອບເຂດເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໃຫ້ທ່ານຜູ້ຊົມໄດ້ຊົມເຫັນ ສຳເລັດເສັດສິ້ນສວຍງາມ. ຈະເປັນ ເຫັນບໍ່ ຄູ ສັງເກດເບິ່ງ ເປັນເສັ້ນທາງຂອງເສັ້ນຄູ່ຂະໜານ ຮອດຈຸດນີ້ເພິ່ນກໍຈະໂຄ້ງເຂົ້າໄປຫາຈຸດເກົ່າ ໂອ້ ເຂດບ້ານຫາດດອກແກ້ວ. ຕົວນີ້ນີ້ເປັນທາງເກົ່າ. ເປັນຄູກັນນ້ຳນະ ບໍ່ແມ່ນທາງ ແລ້ວເຮົາກໍທ່ຽວເສັ້ນທາງເທິງ ເປັນຄູກັນນ້ຳ. ອັນນີ້ກໍຈະເບິ່ງໂດຍລວມເປັນປະມານນີ້ແຫຼະ ເພາະວ່າໄດ້ກໍ່ສ້າງແລ້ວຕັ້ງແຕ່ດົນລະ ຊ່ວງເດືອນ 3 ເດືອນ 4 2026 ຊ່ວງນັ້ນ. ເລີ່ມມີຜູ້ຄົນມາເລາະມາເບິ່ງລະບາດນີ້ ຄ້າຍຄ່ຳຍາມແລງ ມີເດັກນ້ອຍລູກໆຫຼານໆມາເບິ່ງ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເສຍສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນໄປ. ຕອນນີ້ກໍໄດ້ມາຮອດຈຸດທີ່ສຸດຂອບເຂດບໍລິເວນກໍ່ສ້າງຄູກັນນ້ຳໃນຂອບເຂດບ້ານຫາດດອກແກ້ວ ເມືອງຫາດຊາຍຟອງ. ແໝ ມາຈຸດສຸດນີ້ຄືເກົ່າ. ເປັນຄູ ກົ່າ ເບິ່ງນີ້ ຕິດຂະໜານກັນມາ. ມາສຸດເປັນທີ່ຮຽບຮ້ອຍບາດນີ້. ໂອ້ ແຕ່ວ່າຕໍ່ໄປອະນາຄົດເພິ່ນຈະສືບຕໍ່ໄປເບື້ອງທາງນີ້ບໍ່ ຫຼືບໍ່ ກໍມີແຕ່ຕິດຕາມໄປພ້ອມໆກັນ. ຕໍ່ໄປນີ້ກໍຈະມີຈຸດດູດຫີນດູດຊາຍເດ້ ອອກໄປນີ້ ບ້ານຫາດດອກແກ້ວ ຈະຮອດຫາດກັນຊາ ເປັນອີກໜຶ່ງຈຸດທີ່ວ່າເປັນບ່ອນດູດວັດສະດຸຫຼາຍທີ່ສຸດຢູ່ໃນນະຄອນຫຼວງວຽງຈັນ ກໍໃນນີ້ແຫຼະ. ແຕ່ວ່າຕິດຕາມໄປໃນອະນາຄົດວ່າເພິ່ນຈະໄດ້ສືບຕໍ່ຈາກນີ້ໄປບໍ່ ຫຼືບໍ່. ຕອນໃນເຟສນີ້ເພິ່ນເຮັດມາຮອດຈຸດນີ້ ກໍຖືວ່າມາເຫັນຫຼັກກິໂລແມັດຂອງເພິ່ນນີ້ກໍ 8 ກິໂລແມັດ 8 ບວກ 205 ກໍຊິແມ່ນ 8,205 ແມັດ ມາຮອດຈຸດນີ້ແມ່ນບໍ່ ເບິ່ງເດີ. ໂອ້ 8 235 ເນາະ 8,235 ແມັດ. 8 ຫັ້ນມັນແມ່ນຫຼັກກິໂລແມັດ ບວກຫັ້ນເປັນແມັດເດ້ ເປັນອັນນ່າ ສັບ ຫຼືວ່າທາງ ເພິ່ນຈະເຮັດເປັນແບບຊີ້ 8 ກິໂລແມັດ ອາດຈະໄລ່ຕັ້ງແຕ່ອັນນ່າ ໄລຍະຈາກໂພນສະຫວ່າງຢູ່ໃກ້ໆກັບອ່າງ ຖືວ່າອ່າງນ້ຳປະປາຈິນໄນໂມມານີ້ບໍ່ ປະມານນີ້ ຫຼືວ່າເພິ່ນຈະໄລ່ມາຕັ້ງແຕ່ອັນນ່າ ຫຼັກ 3 ເມືອງສີສັດຕະນາກບໍ່ ປະມານນີ້ ກໍບໍ່ຮູ້ ແຕ່ວ່າເພິ່ນໝາຍກິໂລແມັດວ່າ 8,205 ແມັດ ຮອດນີ້ ຮອດບ້ານຫາດດອກແກ້ວນີ້ ສຸດນີ້ ກໍຖືວ່າ ປູ້ ແນມເຂົ້າໄປ ສັງເກດເຫັນຮອດໂຮງແຮມດອນຈັນພາເລດ ແລະກໍເປັນຕຶກໃນຂອບເຂດເມືອງສີໂຄດຕະບອງ. ສັງເກດພຸ້ນ ເຫັນອັນນ່າ ຕຶກໂຮງແຮມອາມາລີຢູ່ສາມແຍກປາກປ່າສັກພຸ້ນ ບໍ່ ນ້ອຍໆ. ຈົບສິ້ນສິ້ນຮອດຈຸດນີ້ ກໍເປັນຈັ່ງໃດທ່ານຜູ້ຊົມ ມາຮອດນີ້ການນຳສະເໜີວິດີໂອຕົວນີ້ຈະຂໍຈົບພຽງເທົ່ານີ້ ພົບກັນໃໝ່ໃນຕອນຕໍ່ໄປ ຂໍລາກ່ອນ ມາຮອດນີ້ຂໍບາຍບາຍ.